ຊາວບ້ານຜານົມ ນະຄອນຫຼວງພະບາງ ທີ່ໄດ້ມີການຈັດງານບຸນປະເພນີປ່ອຍນ້ຳເດືອນຫົກ ຕົກນ້ຳປີໃໝ່ເຜົ່າລືປະຈຳປີ 2025 ຊຶ່ງໝາຍເຖິງກ່ອນປ່ອຍນ້ຳເດືອນຫົກ ແມ່ນຈະໄດ້ມີການ ກ່ອນຈະປັກດຳເຂົ້ານາໃນເດືອນຫົກ ແມ່ນຈະຕ້ອງມີການຫຼິ້ນບຸນປີໃໝ່ສາກ່ອນ. ຊາວບ້ານຜານົມ ນະຄອນຫຼວງພະບາງ ໄດ້ຈັດງານບຸນປະເພນີປ່ອຍນ້ຳເດືອນຫົກ ຕົກນ້ຳປີໃໝ່ຂອງເຜົ່າລື, ເຊິ່ງໃນປີນີ້ໃຫ້ກຽດຕັດແຖບຜ້າ ແລະ ຫຼັນຄອງເກົ້າບາດ ໂດຍທ່ານ ຄຳຂັນ ຈັນທະວີສຸກ ເຈົ້າແຂວງຫຼວງພະບາງ ພ້ອມດ້ວຍຄະນະ ແລະ ປະຊາຊົນພາຍໃນບ້ານ ຕະຫຼອດຮອດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານນາງ ສຸກສາຄອນ ດາວົງ ນາຍບ້ານບ້ານຜານົມ ໄດ້ກ່າວເປີດງານໃນຄັ້ງນີ້ວ່າ ໄຕລືແມ່ນເຜົ່າໜຶ່ງຂອງວົງຄະນະຍາດແຫ່ງຊາດລາວ, ຊຶ່ງມີຖິ່ນຖານຕົ້ນກຳເນີດຢູ່ສິບສອງປັນນາປະເທດຈີນ ແລະ ໄດ້ເຄື່ອນຍ້າຍມາຕັ້ງຖິ່ນຖານຢູ່ຫຼາຍແຫ່ງທາງພາກເໜືອຂອງປະເທດລາວ, ໂດຍສະເພາະເຜົ່າໄຕລືບ້ານຜານົມ ໄດ້ເຄື່ອນຍ້າຍຈາກດິນແດນພາກໃຕ້ຂອງສິບສອງປັນນາ ເຂົ້າມາຢູ່ເຂດນ້ຳແດນດິນເມືອງຫຼວງພະບາງ ໃນປີ 1876 ໃນສະໄໝຂອງພະເຈົ້າມັນທາຕຸລາດ ເປັນເຈົ້າແຜ່ນດິນອານາຈັກລາວລ້ານຊ້າງຫຼວງພະບາງ. ໃນເບື້ອງຕົ້ນການຕັ້ງບ້ານແມ່ນຍັງບໍ່ທັນມີຊື່ຮ້ອງເທື່ອ, ແຕ່ສັງເກດເຫັນວ່າຢູ່ໃນບ້ານມີທ່ານ້ຳ, ມີຜີຜາຫີນຄືກັບອຸ້ຍ ຫຼື ເຕົ້ານົມຂອງແມ່ຍິງຕັ້ງຢູ່ນັ້ນ, ຈຶ່ງພ້ອມກັນຄິດໃສ່ຊື່ບ້ານວ່າ ບ້ານຜານົມ, ສືບທອດກັນມາເທົ່າທຸກວັນນີ້. ຈາກນັ້ນກໍໄດ້ຊົມການສະແດງສິລະປະວັນນະຄະດີຂອງເຜົ່າໄຕລື, ໂດຍສະເພາະແມ່ນການຟ້ອນ, ການຂັບລຳ, ຕະຫຼອດຮອດການນຸ່ງຖື, ສຳນຽງການປາກເວົ້າທີ່ສະແດງເຖິງເອກະລັກຂອງເຜົ່າ ແລະ ຍັງມີການເດີນແບບໂຊເຄື່ອງນຸ່ງຊຸດທີ່ເປັນເອກະລັກຂອງເຜົ່າອີກດ້ວຍ. ນອກຈາກນີ້, ບັນດາທ່ານການນຳທີ່ເຂົ້າຮ່ວມຍັງໄດ້ເດີນຊົມຮ້ານຄ້າຕ່າງໆ ແລະ ຍັງໄດ້ມີການສະໜັບສະໜູນສິນຄ້າຢູ່ໃນງານອີກດ້ວຍ. ເຜົ່າໄຕລືກໍມີຮີດຄອງປະເພນີຄືກັບປະຊາຊົນເຜົ່າອື່ນໆໃນປະເທດລາວ. ສຳລັບຄວາມໝາຍຂອງບຸນປະເພນີປ່ອຍນ້ຳເດືອນຫົກ ຕົກນ້ຳປີໃໝ່ນັ້ນ ໝາຍເຖິງວັນປີໃໝ່ມາຮອດແລ້ວ, ມັນເປັນຈຸດເລີ່ມຕົ້ນເຂົ້າສູ່ລະດູການທຳການຜະລິດ, ເປັນຕົ້ນແມ່ນການປູກຝັງ ແລະ ລ້ຽງສັດ ເພື່ອສ້າງເສດຖະກິດຄອບຄົວໃຫ້ອຸດົມສົມບູນ, ຮັ່ງມີເຂັ້ມແຂງຂຶ້ນເລື້ອຍໆ ແລະ ກ່ອນປ່ອຍນ້ຳເດືອນຫົກ ຫຼື ກ່ອນຈະປັກດຳເຂົ້ານາໃນເດືອນຫົກ ຕ້ອງແມ່ນຫຼິ້ນບຸນປີໃໝ່ສາກ່ອນ. ໃນໄລຍະໜຶ່ງປີຜ່ານມາ, ບ້ານສາມາດສ້າງລາຍຮັບໄດ້ທັງໝົດ 81 ຕື້ກີບຕໍ່ປີ, ສະເລ່ຍ 26 ລ້ານ 4 ແສນກີບຕໍ່ຄົນຕໍ່ປີ. ປະຊາຊົນສ່ວນໃຫຍ່ແມ່ນມີມູນເຊື້ອໃນການເຮັດຫັດຖະກຳຕຳແຜ່ນແພ ກວມ 87 ສ່ວນຮ້ອຍ ທີ່ມີຊື່ສຽງ, ມີເອກະລັກສະເພາະທີ່ສືບທອດມາແຕ່ດົນນານ, ເຮັດໃຫ້ຫຼາຍຄອບຄົວພາຍໃນບ້ານໄດ້ກາຍເປັນຄອບຄົວວັດທະນະທຳ ແລະ ຄອບຄົວພັດທະນາ ແລະ ຍັງມີກອງທຶນໝູນວຽນພາຍໃນບ້ານ ມີເງິນຫຼາຍກວ່າ 100 ລ້ານກີບ. ບ້ານຜານົມເປັນບ້ານໜຶ່ງທີ່ໄດ້ອະນຸລັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງເຜົ່າ ໃຫ້ຄົງຄຸນຄ່າຕະຫຼອດມາ. ປັດຈຸບັນມີພົນລະເມືອງທັງໝົດ 1,682 ຄົນ, ມີ 380 ຄອບຄົວ, ມີທາງເຂົ້າບ້ານປູດ້ວຍເບຕົງເສີມເຫຼັກທັງໝົດ 14 ເສັ້ນ, ໂດຍແມ່ນທຶນຂອງປະຊາຊົນ, ນັກທຸລະກິດ ແລະ ທຶນຂອງພາກລັດ, ລວມມູນຄ່າທັງໝົດ 4 ຕື້ກວ່າກີບ.